ທາງເຂົ້າຕາດຟານນີ້ກໍຮູ້ສຶກວ່າ ມາຮອດທາງເຂົ້າແລ້ວ ຮູ້ສຶກວ່າເຂົ້າມາກໍເຢັນຍ້ອຍໆເລີຍເນາະທຸກຄົນ. ບ່ອງຫຍັງນີ້ເກາະ ກຳລັງເສືອໂຄງ ຕ້ອງການກຳລັງບໍ່? ໄທສົດ. ສະບາຍດີເດີທຸກຄົນເດີ ສະບາຍດີຕອນສວຍເນາະ. ມື້ນີ້ນີ້ກະຊິເດີນທາງໄປຕາດຟານເນາະທຸກຄົນເນາະ ເປັນຄັ້ງແລກທີ່ຕຸ້ຍກະຊິໄດ້ໄປຄືກັນ ໄປເບິ່ງວ່າສະຖານະການເປັນຈັ່ງໃດເນາະ. ແຕ່ວ່າຄືຊິບໍ່ໄດ້ຂຶ້ນຕິ ຊິບລາຍໄປເບິ່ງເຂົາຊື່ເນາະ. ບັດຕາເລີຍ ເກາະຊິບລາຍໄປ. ພໍ່ກໍກ້າຂຶ້ນວ່າຊິບລາຍ? ໂອ້ຍ ບໍ່ ເອົາມັນກໍຢ້ານຫຳຫົດ. ລົງມານີ້ ປັກສູງເນາະ ສູງໄດ້ສູງວ່າເນາະ. ເຈົ້າຢາກໄປກໍໄປເດີ ເຈົ້າຢາກແຂນຂ້ອຍບໍ່ໄປເນາະ. ລົງມາແລ້ວຄຳຫາບໍ່ເຫັນ. ເທົ່າໃດກັນວະເນາະ ຂຶ້ນຊິບລາຍນີ້? ແພງເຕີບບໍ່? ແພງເດ້ເນາະ ເປັນ 100 ຫຼຽນພຸ້ນເນາະ. ປະມານ 100 ຫຼຽນ. 100 ໂດລາພຸ້ນເດ້. ແບບອັນນັ້ນ ຂຶ້ນບາລູນຢູ່ວັງວຽງຄືກັນ. ບາລູນກໍແພງ ເປັນ 100 ໂດລາ. ລູກວ່າບາລູນກັບຊິບລາຍນີ້ ລູກກ້າຂຶ້ນຊິບລາຍດີກວ່າ. ບໍ່ ຂຶ້ນບາລູນດີກວ່າ. ບາລູນລູກຂີ້ຢ້ານ. ອີ່ຫຍັງກໍບໍ່ເອົາຈັກອັນຂ້ອຍ. ສູງ. ຕາຍເທື່ອດຽວເດ້ ບໍ່ໄດ້ຕາຍຫຼາຍເທື່ອເດ້ ບໍ່ກ້າເອົາຈັກອັນ. ຕາຍແລ້ວກັບມາຄືນໄດ້ໄຄຕົວະ. ອັນນີ້ເຂົາເຈົ້າເກັບເງິນທຸກຄົນເນາະ ດຽວຈ່າຍເງິນເກັບເງິນ ແລ້ວກໍຊິໄດ້ເດີນທາງໄປຕໍ່ນະທຸກຄົນ ວ່າຊິເປັນຈັ່ງໃດ. ແມ່ນ ລົດຈັກບໍ່ເສຍ. ໄປຊະ ເຮົາໄປຊ້ອນລົດຈັກໄປນຳເຂົາເຮົາ. ສົມມຸດລົດເຮົາຍູ້ໄປ ເຂົາເຈົ້າກໍເກັບໄວ້. ລົດຕາຍກໍເຈັບຢູ່ວະ. ເດ້ ລົດມາຫຼາຍ ຊິເປີດດ່ານນີ້ກໍເດ້ ເພີ່ມດ່ານນີ້ກໍເດ້. ອັນນ່າ ຫາກໍມາເປີດ ລົດ ເທົ່າໃດວະ ນີ້ລາຄາເທົ່າໃດວະ ແປດລໍ້ ຫົກລໍ້ ປະໂທ ບໍ່ຮູ້ກັນ ເຮົາສີ່ລໍ້ ສີ່ລໍ້ໄປຟຣີຕິ. ແມ່ນ ນີ້ ວ່າ ກີ້ 11 ພັນ ຮອມນີ້ 30 ພັນ. 30 ໜ້າຈະໄລຍະທາງໄກກວ່າຕິບໍ? ໄກກວ່າຕິບໍ? ຮູ້ລະ ໜ້າຈະເປັນທາງອັນນ່າ ແຕ່ກີ້ບໍ່ໄດ້ເປັນທາງແນວນີ້ບໍ່ເຖົ້າ? ໂອ້ ຕອນເຮົາມາ ແຕ່ກີ້ເປັນທາງແດງຫວາ? ອໍ ທາງຢາງ ກະດຳຢູ່ ແຕ່ມັນບໍ່ກວ້າງແບບນີ້. ເຮັດຫຼາຍເລນ. ອັນນີ້ໜ້າຈະເອກະຊົນເນາະ ເອກະຊົນເພິ່ນມາເຮັດ ແລ້ວກະເພິ່ນກະເກັບເງິນຊຳຊາ ແບບຊຳຊາໝົດສັນຍາ ວ່າຊັ້ນຊະ. ອາດຈະໄດ້ກຳໄລ ຫຼືບໍ່ໄດ້ກຳໄລ ກໍຂຶ້ນກັບການທ່ຽວຂອງລົດ ວ່າຈັກປີ ຈັກປີ ຈັກປີ ຈັກປີເນາະ. ແຕ່ກໍຊິໄດ້ຢູ່ດອກ ລົດທ່ຽວແຖວວ່າ ວຽງຈັນຮອດ 13 ໃຕ້ ເປັນສະວີໝົດກໍ ເປັນທົ່ວນະຄອນຫຼວງວຽງຈັນນີ້ ຂ້ອຍກໍດີໃຈແລ້ວ. ເຈັບກໍເຈັບ ບໍ່ວ່າຫຍັງດອກ ແມ່ນບໍ່? ແມ່ນ ສະດວກມາສະດວກ. ຄົນກໍເສຍ ຍອມເສຍຢູ່ດອກ ເຈັບກໍເຈັບ. ຕອນນີ້ເຮົາມາອັນນີ້ເນາະທຸກຄົນເນາະ ມາຫຼິ້ນນ້ຳຕົກຕາດຟານກ່ອນທຸກຄົນ. ກະເປັນຈຸດຫຼັກຈຸດໜຶ່ງທີ່ຢູ່ໃນທາງປາກຊ່ອງເນາະ ຂອງນະຄອນປາກເຊເນາະ. ອັນນີ້ນີ້ກະມີໂອກາດກໍເລີຍວ່າມາເບິ່ງຊະ ເພາະວ່າບໍ່ໄດ້ເບິ່ງຈັກເທື່ອເນາະ. ດຽວໄປເລາະເບິ່ງ ນີ້ທາງເຂົ້າລະ. ມາແລ້ວກໍໃຫ້ມັນເຫັນເນາະ. ເບິ່ງເລີຍ. ບໍ່ໄດ້ຍ່າງຕິອັນນີ້? ເອີ ເຄີຍມາຢູ່ຕົວນີ້ ພວກຂ້ອຍເຄີຍມາຢູ່ ມາຕັ້ງແຕ່ຫຼາຍປີແລ້ວ. ມັນກໍປ່ຽນໄປລະຕິສ່ຳນີ້. ເອີ ມັນກໍເຮັດງາມຂຶ້ນ. ຈອດລົດກ່ອນເດີ. ທາງເຂົ້າຕາດຟານນີ້ກໍຮູ້ສຶກວ່າໜາຫຼາຍຢູ່ເດີ ມັນກໍໄດ້ມີບ່ອນທາງຍ່າງຫຼາຍບ່ອນຕິເບາະ. ເບິ່ງນ້ຳເຂົາຄືຊິມີໃສ່ບໍ່ອັ້ນເນາະ ມີໝ່ອງນ້ຳມີບໍ່? ເບິ່ງເຂົາເຈົ້າຫົດນ້ຳປຽກດີຄັກ ໜ້າຈະໄດ້ເສຍປີ້ຄ່າເຂົ້າອີກເນາະ. ຊິໄດ້ເກັບປີ້ໜ້ອຍໜຶ່ງທຸກຄົນເນາະ ຄ່າເຂົ້າ. ທີ່ ດຽວໄປໃຫ້ເພິ່ນຈ່າຍບາດດຽວກໍໄດ້. ເອົາລະ ຮູ້ສຶກວ່າເຂົ້າມາກໍເຢັນຍ້ອຍໆເລີຍເນາະທຸກຄົນ ເຢັນເຍືອບເລີຍ. ຮູ້ສຶກເຖິງນ້ຳ ຮູ້ສຶກເຖິງຄວາມຊຸ່ມຊື່ນໄປເບິດທຸກຢ່າງ. ແຕ່ເບິ່ງດິນເຂົາເຈົ້າ ດິນງາມໆທຸກຄົນ ເບິ່ງດິນ. ຕົ້ນຫຍັງມັນມາຢູ່ກໍງາມເລີຍເນາະ ດິນງາມດີເນາະ. ຕອນພໍ່ມາມັນກໍມີແນວນີ້ຫວາ? ກໍມີແຕ່ໃດກໍ ຕົ້ນອັນນີ້ນີ້ຫວາ? ບໍ່ໃຫຍ່ສ່ຳ ພໍ່ມານີ້ຊ່ວງມັນຫຼາຍຈັກປີລະຜ່ານມາ? ບໍ່ແມ່ນ 10 ປີແລ້ວຫວາ? 10 ແລ້ວຫວາ? ໂອ້ ໄມ້ຍາງເປັນແບບນີ້ຫວາ? ໄມ້ຢາງເນາະ. ໄມ້ຢາງ. ຕົ້ນໄມ້ຍາງຊິເປັນອັນນີ້ເນາະ. ຕົ້ນຍາງ. ໄມ້ຢາງນາ. ອັນນີ້ນີ້ນະ. ຢາງນາ. ເອີ ມັນກໍຊື່ດີເນາະ. ເອີ ໄມ້ຊື່ໃດ ຢາງນາ ໄມ້ຢາງ. ງາມດີ ຕົ້ນເປັນຮົ່ມເລີຍ ເນາະ. ບ້ານເຮົາເອີ້ນຕົ້ນຍາງ. ຄັນໄປປູກຢູ່ວຽງຄືຊິບໍ່ງາມຄືນີ້ນີ້ບໍ? ອັນໃດ? ຕົ້ນນີ້ເດ້. ຕົ້ນນີ້ນະ. ເອີ ງາມກັນ. ເອີເນາະ ຕົ້ນຫຍັງວະນີ້ ຄືເອີຍະເລີຍ ໄປເຮັດເສົາເຮືອນ. ແນ່ ເມື່ອກີ້ພໍ່ບໍ່ໄດ້ເອົາບໍ່ ເອົາບໍ່ນີ້ ມັນມີເສັ້ນທາງຂີ່ໄປນຳພຸ້ນນະ. ນີ້ທາງໄປທາງກາງ ເຂົາມີທາງໃຫ້ຂີ່ຕິ. ເຮົາຊິໄປທາງໃດກ່ອນ? ອັນນີ້ທາງອອກ ອັນນີ້ນະ ເດ້ ໂຊນນີ້ມີຮ້ານອາຫານ ໄປຊື້ນີ້ແຫຼະ. ໂອ້ ທາງນີ້ເປັນຕະຫຼາດ ມີແຕ່ທາງອອກ ຈຶ່ງອອກມາທາງນີ້. ເຮົາເຂົ້າໄປທາງນີ້ກ່ອນ. ໂອ້ ຮົ່ມເຢັນນີ້ເນາະ. ພໍ່ບໍ່ຢາກໄດ້ເຮືອນແບບນີ້ໄປໄວ້ພຸ້ນຫວາ? ຫຼັງບ້ານ. ຄັກສຸດເລີຍເນາະ. ເປັນເຮືອນສວນ. ຜູ້ໃດກໍຢາກມາເບິ່ງເລີຍເນາະ. ເນາະ. ຄັກເນາະ ເພິ່ນນັ່ງກິນເຫຼົ້າ. ໄປ ພະຍາຍາມໃຫ້ມັນເປັນໄປໄດ້ຕົວະ. ຫຼັບຕາໜຶ່ງກໍໄດ້ລະ. ເຈົ້າເຮັດງາມກວ່າເກົ່າໂພດ. ໂອ້ຍ ເວົ້າບໍ່ໄດ້ເດ້ເນາະ ເສດຖີໜ້າໃໝ່ແຫ່ງອອສເຕຣເລຍ. ຕິດໄວ້ ໄມ້ແດງ ໄດ້ເຫຼືອແຕ່ຕໍລະ. ເຫັນແຕ່ຕໍ. ຖ້າຕິດເປັນຫຍັງເນາະ. ຕິດວ່າມີຄົນຟັນໄປແລ້ວ. ມັນອາດຈະລົ້ມຕິບໍ່ ຫຼືວ່າມັນໃຫຍ່ໂພດ ແລ້ວເຂົາເຈົ້າເລີຍບັກ. ໂອ້ ເຂົາເຈົ້າປູກໃໝ່ຢູ່ກໍເດເນາະ. ເຂົາເຈົ້າເລີ່ມປູກໃໝ່ເລື້ອຍໆຢູ່ນີ້ ແຕ່ມັນຮົ່ມໂພດເນາະ. ມັນຕ້ອງຢູ່ມັກຮົ່ມຕິ ກົກອັນນີ້ເບິ່ງນີ້ນະ. ນີ້ເຂົາເຈົ້າປູກໃໝ່ ເລີ່ມອອກມາປູກ ທະຍອຍປູກ. ພະແນກຕ້ອນຮັບ ຮ້ານອາຫານ ຣີສອດ. ໂອ້ ມີຮອດຣີສອດພຸ້ນນະນີ້. ອັນນີ້ຍາວເຕີບ. ໄປ ເຮົາໄປເບິ່ງຈຸດຊົມວິວກ່ອນເນາະ. ເອົາ ເລກນະ ກວດເບິ່ງດູ ມັນຖືກບໍ່? ຖືກບໍ່ເກີນ ເອົາກະສ່ຽງໄປຊັ້ນນະ. ຖືກກໍແປວ່າຖືກ ບໍ່ຖືກກໍແປວ່າບໍ່ຖືກ. ບໍ່ຖືກ. ຫ້ອງເນາະ ບໍ່ຖືກລະ. ຮ້ານກາເຟ. ໄປ ອອກທາງຂວານີ້ກ່ອນ. ໄປ ໄປທາງໃດກໍໄດ້ ຄືແບບຫຼວງພະບາງນະ ເຂົ້າໄປທາງໃດກໍໄດ້. ເຢັນດີຄັກເນາະ. ອັນນີ້ເຮືອນຫຍັງອັນນັ້ນ? ເຮືອນຮ້ານກາເຟ. ເຂົາຊິຊີ້ມາວ່າຫ້ອງນ້ຳ ມາທາງນີ້ ເດ້ ຫ້ອງນ້ຳກໍມີລະ. ທີ່ຈິງກໍອັນນີ້ແຫຼະ ຫ້ອງນ້ຳມັນຫຼັກເນາະ. ຍາມບ່ອນໃດກໍໃຫ້ມັນມີ ມັນຈຶ່ງສະດວກ. ຢູ່ໃກ້ຮ້ານກາເຟເດ້ເດ້. ໂອ້ ອັນນີ້ໄດ້ສາມໂຕເດ້ ບໍ່ໄດ້ເສຍຫວາຄ່າ? ຄວນຊິເສຍເດ້. ພວກລັກ ລັກເຂົ້າມາຫວາ? ມາເປັນໝູ່ອີກໄໝ? ເອີ. ໝາກໍມາທ່ອງທ່ຽວ ຈະເບິ່ງບໍ່ປາກຈັກຄວາມ ອັນນີ້ມັນຊິເຫົ່າຄົນ. ອ່ະ ໄດ້ເວລາໂຫນສະລິງ ໄປເບິ່ງເຂົາໂຫນເນາະ. ພຸ້ນນະ ແນວໃດກໍມີເບິ່ງໝາ. ແໝ ມັນເລື່ອງຂາຍໜ້າຂາຍຕາບໍ່? ເອີ ໜ້າຂາຍຕາຂະໜາດເນາະ. ໂອ້ ປັດຕິໂທ. 40 ໂດລາ ໃຫ້ເພິ່ນໄປເວົ້າ 40 ໂດລາ ຄືໃຫ້ 40 ໂດລາ. ຕາດຟານຄອຟຟີ. ກາເຟອັນນີ້ທີ່ເຂົາເຈົ້ານັ່ງ. ໂອ້ ສວຍ ໂອ້ໂຫ. ຕາດຟານຄອຟຟີ ມີແຕ່ຜູ້ຈ່ອຍໆ ງາມໆ. ດີກັນແດ່ເນາະ ບ່ອນມານັ່ງຫຼິ້ນນັ່ງກິນຢູ່ພີ້. ມັນຊິ ບ່ອນເບິ່ງຄືບໍ່ເປັນຈັ່ງຊີ້ ມັນຊິບໍ່ຄະລຸບປານໃດ. ເປັນຈັ່ງໃດ ເປັນຈັ່ງໃດຊັ້ນ? ບັດອັນນ່າ ບັດຂີ່ມັກ ເຂົາຊິກັບໄປລົງໃສນີ້? ເຄີຍຂີ່ໄປຍາກ ຄັນໄດຢູ່ລຸ່ມມັນລົງ ວ່າຄັນໄດລົງຢູ່ລຸ່ມ ລົງໄປລຸ່ມ ວ່າ ນີ້ຄັນໄດລົງ ວາຍ ບໍ່ ລົງໄປ 10 ລ້ານ 40 11 200,000 ໂອ້ ລົງມາແຂນຮຽບຮ້ອຍ ມາແລ້ວ ນ້ອງລ້ານເນາະ 40 ທີ່ຂີ່ນີ້ 1 ກິໂລ ປະໂທ້ ງາມຢູ່ ມັນກໍຕັ້ງຄັກແນ່ເນາະ ລົງມາສອງຂ້າງແລ້ວເປັນຂຸມຢູ່ນີ້ເນາະ ຕາດອັນນີ້ ໄປເບິ່ງຕົ້ນນ້ຳກໍມີເດ້ເນາະ ໂດຍ ຕົ້ນນ້ຳຢູ່ໝ່ອງຮ້ານອາຫານເລີຍ ແລ້ວມັນກໍຕົກລົງໄປ ຫ້ວຍນ້ອຍໆໜຶ່ງເນາະ ໂດຍ ບາງຄົນເຊລຟີຂີ່ 10 ລ້ານນີ້ ໂທລະສັບຫຼຸດມືເຮັດຈັ່ງໃດ? ເພາະເຂົາເຈົ້າມີເຊຟ ເຂົາເຈົ້າຊິເອົາ ມີເຄສໃສ່ບໍ່? ເຂົາເຈົ້າຊິມີເອົາອັນ ດູດ ສົບແລ້ວກໍໃສ່ແຂນ ໂພດແລ້ວເນາະ ຈັບໄປແມ່ນຫຼຸດມືກໍເວນແທ້ ຖິ້ມເລີຍ ໃຫ້ເຂົາເຈົ້າຖ່າຍໃຫ້ກໍໄດ້ ຖ້າເຂົາເຈົ້າຂີ່ ບໍ່ຂີ່ຈັກເທື່ອເນາະ ຈ້າງເງິນຂ້ອຍກໍບໍ່ຂີ່ຈັກເທື່ອ ແມ່ນຕົວະ ບໍ່ວ່າແຕ່ເຮົາໄປຈ້າງ ຈ້າງໃຫ້ຂີ່ຍັງບໍ່ຂີ່ ເບິ່ງໄດ້ຢູ່ເນາະ ເບິ່ງໄດ້ຢູ່ ເບິ່ງອັນເດີ ວ່າເປັນລູກຫຼານຂີ່ຫ້ອງວ່າຊັ້ນນະ ເລີຍວ່າເລີຍ ຂ້ອຍວ່າ ອັນນີ້ກໍເວົ້າພາສາອັງກິດເກັ່ງ ຕ້ອງໄດ້ເວົ້າໄດ້ ເຮັດວຽກຈັ່ງຊີ້ ຍັງມີແຕ່ຕ່າງປະເທດເນາະ ເງິນເດືອນເຂົາກໍສູງ ສູງຍ້ອນເຮົາເກັບນຳເຮົາຫຼາຍຕິ ກໍມັນຊິສູງ ເງິນເດືອນເຂົາກໍສູງ ເກັບນຳເຮົາຫຼາຍ ຄົນລະອັນເທົ່າໃດ 40 ໂດລາຫວາ? ເຂົ້າມານີ້ຫວາ? ບໍ່ ຄົນລະ 100 ຂີ່ນີ້ນະ ບໍ່ຮອດ 40 ກໍ 40 ພຸ້ນຫວາ? ແມ່ນ ກໍມາ 150,000 150,000 ຄິດວ່າ 150,000 ຊິຫວາ? ເອີ ຂ້ອຍມາເປັນ 150,000 150,000 40 ໂດລາ ນ້ອງລ້ານ ນີ້ຄື 10 ລ້ານ 800,000 ໂອ້ ນີ້ກໍສູງເຕີບຢູ່ເດ້ເນາະ ປະມານພັນນີ້ແຫຼະ ພັນກວ່າບາດ ເບິ່ງ ຂ້ອຍໄປຖາມ ພັນກວ່າບາດນີ້ແຫຼະ ຂີ່ວ່າ ຢາກຢູ່ເດ້ລະ ອັນນັ້ນຄົນເຂົາ ເອີຍ ເຂົາບໍ່ໄດ້ວ່າເດີ ຍອມ ຢາກຢູ່ເດ້ ໃຈເຂົາຊິລົງໂປຣຕີນ ພວກນີ້ທີ່ບໍ່ເສຍເງິນຂີ່ໄປຂີ່ມາຢູ່ ບໍ່ເສຍພວກເຂົານະ ເຂົາພະນັກງານເດ້ ໄດ້ເງິນເດືອນອີກ ອັນນີ້ເຂົາເຈົ້າໄປຖ້າຮັບເດ້ເນາະ ເອີ ໄປຖ້າຮັບ ໃສ່ເກີບຊຸບເນາະ ຕ້ອງໃສ່ເກີບອັນນັ້ນທຳມະດາ ເອີ ຕ້ອງໄດ້ ຕ້ອງໄດ້ໃສ່ເກີບແບບເຂົາເຈົ້າ ຕ້ອງໄດ້ອອກໄປເອົາເກີບບໍ່ນະ ຫ້າມເບກກ່ອນຊິຮອດເດ້ ເຂົາຂີ້ຄ້ານອອກມາເອົາ ແມ່ນ ວ່າໄຫຼໄປແລ້ວຈະໄປດຶງເບກຢູ່ໃນກາງ ມັນບໍ່ໄປຕໍ່ເດ້ບັດນັ້ນນະ ມັນຂີ່ຈັກເສັ້ນນີ້ເນາະ? ເອ້ ມີສອງ ສອງ ບໍ່ ມີແຕ່ສອງເສັ້ນນີ້ຫວາ? ບໍ່ຕິ ບໍ່ ຄວາມໝາຍໄປບ່ອນອື່ນອີກບໍ່ຊີ້ນະ? ບໍ່ ມີແຕ່ມານີ້ ມີແຕ່ຕົວນີ້ຂ້າມມານີ້ ມີແຕ່ຕົວນີ້ນະ ບັດມາຂ້າມມາ ບັດກັບທາງໃດຊັ້ນ? ກັບທາງເກົ່ານີ້ ແມ່ນຕົວະ ບໍ່ແມ່ນໄປທາງອື່ນອີກຫວາ? ໄປຫາມາ ໄປທາງນັ້ນກໍໄດ້ເດ້ ເດ້ ມັນມີ ເດ້ ແມ່ນແລ້ວ ມັນຕ້ອງໄປຈຸດອື່ນຕໍ່ຕົວະ ເດ້ ເຂົ້າໄປລົງທາງນັ້ນ ແມ່ນລະ ເດ້ ວະ ຄັນແມ່ນເຮົາຈັດນີ້ ເຮົາຊິວ່າ ໄປລົງທາງນັ້ນ ຮະ ຄັນເຮົາຈັດເຮົາຊິວ່າ ແມ່ນລະ ແມ່ນລະ ໄປ 10,000 ໄປເອົາຢູ່ພຸ້ນ ມາ 100,000 ໄປເອົາຢູ່ພຸ້ນ ແມ່ນລະ ຖືກລະ ລືມ ໄປ 10,000 ກັບ ໄປນີ້ລະໄປທາງພຸ້ນ 100,000 ໄປຊິກັບຄືເກົ່າ ພຸ້ນແຫຼະ ເອົາກະຍອມຕາຍ ໄປທີ່ລະພາຂຶ້ນ ເຮັດລະບໍ່? ໄປລະບໍ່? ເອົາ ບໍ່ຈັບປະ ບໍ່ຈັບບໍ່ໄດ້ເວີຍ ສຽວເວີຍ ຕ້ອງຈັບເວີຍ ຕີນຖີບໄປໂລດຕົວະບັດນີ້ນະ ແບບກະໂດດຈ້ອງນະ ແບບໄປໂດດຈ້ອງນະ ບັດບອກໂດດຈັ່ງໃດກໍບໍ່ໂດດໄດ້ ຢ້ານມັນຂຶ້ນ ໂອ້ ຂ້ອຍບໍ່ໄດ້ເດີ ຍອມ ເບິ່ງຂ້ອຍຈັບຫຍັງຫັ້ນ ເນາະ ສຽວຄືກັນເວີຍ ຢ່າຂີ້ໄລ່ ຂໍຈັບເທິງຊະ ເຂົ້າໃຈ ຢ່າຂີ້ໄລ່ ຂໍຈັບຕົວເທິງໆຊະ ຂໍຈັບອັນໜຶ່ງແດ່ດູ ສົງໄສ ຍອມໄວ້ວາງມືນີ້ ສົງໄສອັນນ່າ ເຫັນບໍ່ ເສັ້ນເຂົາເຈົ້າໃຊ້ນີ້ມັນເຫຼືອມ ເສັ້ນນັ້ນອາດຊິເປັນເສັ້ນສຳລອງ ແມ່ນ ໃຊ້ສອງເສັ້ນໄປເດ້ ເອີ ເຂົາເສັ້ນສຳລອງ ເສັ້ນເຊຟຕີ້ນະ ແມ່ນໆ ແມ່ນບໍ່ ເຂົາຂີ່ເສັ້ນໜຶ່ງແລ້ວເຂົາກໍເສັ້ນໜຶ່ງ ແມ່ນລະ ແມ່ນລະ ເດັກຜູ້ຍິງກໍຂີ່ ຂີ່ເດັກນ້ອຍເຂົາບໍ່ຢ້ານ ເຂົາເກັ່ງ ຂ້ອຍນີ້ຍອມ ຍົກທຸງ ຕົວກະຂີ່ບໍ່ຕົວ ກະ ກະນະ ຈັບກໍໄດ້ ບໍ່ກ້າພໍ ເປັນຫຍັງຄືບໍ່ກ້າ? ຢ້ານເລິກໄກ ກ້າຂີ່ແຕ່ບໍ່ກ້າຖ່າຍຄລິບ ຢ້ານໂທລະສັບເຫ່ຍ. ເຈົ້າຈະຖ່າຍຮູບໃຫ້ບໍ່ໄອ້ຕອນ? ໂນ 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 ເອົາ ຊິວ່າໂຕະນັ່ງກິນກາເຟຢູ່ໃສຄືບໍ່ເຫັນ? ເຈົ້າຄືວ່າຢູ່ນີ້ ຢູ່ພຸ້ນ across ພຸ້ນ. ຕົວນັ້ນ ເລິກ. ເອົາ ມີກຣີດແນ່ນອນຜູ້ນີ້. ລຸ້ນຢູ່ ແມ່ນຊິປ່ອຍເນາະ ແມ່ນຊິປ່ອຍເນາະ ຖ້າລຸ້ນຢູ່. ຖ້າລາວນີ້ກຽມຖ່າຍຢູ່. ແກະໄປໄໝເນາະ? ລາວມີໄມ້ເກາະບໍ່ ມັນຈຶ່ງຫັ້ນເດ້. ໂນ ເບິ່ງເຂົາຂີ່ກໍພໍລະ. ໂອ້ ເດ້ ເຂົາໄປພຸ້ນນະ ພຸ້ນນະ ພຸ້ນນະ ລັດ. ເດີ ເຂົາຈະໄປຂຶ້ນພຸ້ນເດ້ ເຂົາຈະໄປຂຶ້ນໄປພຸ້ນເລີຍ. ໂອ້ ງາມເລີຍ. ທາງນັ້ນກໍເປັນຕາຂີ່ເດ້ເນາະ. ຈິ້ວ ລູກ ອັນ ລູກໝູ່ຂ້ອຍ ລູກອີແນກນະ ລູກອີມັນນະ ໂດລານະ ມັນຂີ່ ມັນບໍ່ຢ້ານ ມັນເກັ່ງ ເກັ່ງ. ໂອ້ ໄອ້ຕໍ່ຍັງບໍ່ແລ້ວປານນີ້ຫວາ ໄອ້ຕໍ່. ເປຫຍັງ? ລາເຕ ລາເຕ ລາເຕຮູບຫົວໃຈຫວາ? ອໍ ລາເຕ ລາເຕພາສາອິຕາລຽນມັນນົມ ກາເຟນົມ. ເອົາ ເຂົາຈະໃສ່ໄດ້ເປັນຮູບຫົວໃຈເດ້. ເອີ ເຂົາຈະ ຂອງແມ່ເດ້ ເປັນດອກໄມ້ ດອກໄມ້ຫວາ? ດຳຢ່າງດຽວເລີຍຫວາ? ດຳຢ່າງດຽວ ດຳເຮັດຫຍັງບໍ່ໄດ້ນະ ດຳຢ່າງດຽວ. ດຽວໂຕຍກິນອັນນີ້ທຸກຄົນເນາະ ກິນອັນນ່າ ໝາກພ້າວປັ່ນນົມສົດ ຂອງພໍ່ເອົາອັນນັ້ນ ຂອງພໍ່ເພິ່ນສັ່ງອັນນັ້ນກໍ ລະມຸດປັ່ນ. ໂອ້ ມີທາງລົງອີກ. ໝ່ອງນີ້ເນາະ ໝ່ອງເຂົາເຈົ້າຖ່າຍ ນອນຖ່າຍຮູບ ເຂົາເຈົ້ານອນຖ່າຍຮູບແລ້ວເຫັນດີຫັ້ນນະ. ມີແບບຮ້ານກາເຟງາມໆ ຕັ້ງແບບນີ້ເລີຍ ຄັກແທ້. ຢູ່ນີ້ກໍເຫຼືອໆເອົາລະ ເຫັນ ແຈ່ມເນາະ ການກິນປັ່ນໝາກພ້າວນົມສົດ. ເດ້ ເຮົາຊິໄປພັກບ່ອນນີ້ບໍ່? ມັນມີອັນນີ້ພ້ອມ ເດ້ ນ້ຳຕົກຕາດອັນອີຕູນີ້ນະ ມັນມີ ເຂົາເຈົ້າມີຣີສອດແບບລາຄາພໍຟັງເດ້ 3-4 ແສນ. ນ້ຳຕົກຕາດຫ້ວຍ ຕາດຖ້ຳຈຳປີ. ຢ້ານແຕ່ຍຸງ ຂ້ອຍຊື້ມາຕັ້ງແຕ່ ເຂົາເຈົ້າມີມຸ້ງກໍ? ກໍຮູ້ຢູ່. ນ້ຳຕົກຕາດເຫຍື້ອ ຕາດເຫຍື້ອ ຕາດຟານ ຕາດຈຳປີ ຕາດອີຕູ ໄປ ເຂົ້າໄປໃນເມືອງກ່ອນຊັ້ນນະ. ບໍ່ມີນະ ບໍ່ມີຕາດຄູນຄຳເນາະ ມີແຕ່ຕາດຈຳປີເນາະ. ຈຳປາບໍ່ມີວ່າ ຕາດຈຳປາ ເປັນຕາຮັກເນາະ. ເຮືອນຍ່າສາຍ ບໍ່ແມ່ນເຮືອນ ນີ້ ມີອັນນີ້ພ້ອມ ມີອູ່ພ້ອມ. ຍ່າງກາຍໄປເຫັນບໍ່ ຝຣັ່ງເຂົາເຈົ້າກາງອູ່ນອນ. ນີ້ມີ ມັນເປົ່າກະຕຸ ກະຕຸອະ ກະຕູ ຕ້ອງເທົ່າກະຕູ. ໂອ້ ຕ້ອງມີເຂົາອັນນະ ເຂົາຄວາຍໄປໄວ້ທາງເທິງຫັ້ນເນາະ ເທົ່າກະຕູ. ເຂົາເຈົ້າກໍເຮັດເຮືອນນັ້ນເຮືອນນີ້ໄວ້ໃຫ້ເບິ່ງເນາະ. ຄັນໄດ ເປືອງໄມ້ບໍ່? ເປືອງໄມ້ຕິ. ຕົ້ນໄມ້ໃຫຍ່ງາມເນາະ. ຕ້ອງເອົາມາປູກໃສ່ ໄມ້ກໍ່ໜາມ. ໄມ້ກໍ່ໜາມ. ນີ້ອ່ານພາສາອັງກິດແມ ແຄສເທລ. ອ່ານພາສາອັງກິດ. ເດ້ ໄມ້ບາກ. ຂຽນພາສາອັງກິດ. ໄມ້ບາກ ອັນນີ້ມັນຊື່ເປັນທາງການ. ເອີ ຊື່ທາງການ. ຊື່ສັບອັນ ມີແຕ່ຄອສຕາດາ. ຊື່ສັບອັນນັ້ນກໍເຈົ້າ ສັບສຶກສາສາດ. ນີ້ ເຂົາເຈົ້າມີເຮືອນຊົງນັ້ນຊົງນີ້ໃຫ້ເບິ່ງເນາະ. ມາຮອດແລ້ວເຂົາກໍຕົບທ້າຍດ້ວຍການຂາຍເຄື່ອງ. ຂາຍອອກ. ໄປ ນີ້ເຮົາອອກລະທຸກຄົນ. ນີ້ນະ ອາດຈະໄປໝ່ອງໃໝ່ຕໍ່. ໄປປູກຫຼັງບ້ານເຮົາແບບນີ້ເດ້ ໃຫ້ເດັກນ້ອຍ ປູກບໍ່? ເອົາໃຫ້ປູກ. ປູກກໍໄດ້ຕິເນາະ ແນວນີ້ເນາະ ແຕ່ວ່າໄມ້ຊິບໍ່ມີຕິ. ໃສ່ໄມ້ອື່ນໆເອົາ ໃສ່ໄມ້ເຊື້ອລາເອົາ. ເຂົາເຈົ້າກໍຊິຂາຍເຄື່ອງຫັດຖະກຳເນາະ ແຕ່ວ່າອັນນີ້ເດ້ ຝຣັ່ງມັກໃຊ້ ສານມື. ອັນນີ້ມາແຕ່ໄທນີ້ນີ້ ມາແຕ່ຊຽງລາຍອີ່ຫຍັງນີ້ ຊົນເຜົ່າປາກກະຍໍ ຢູ່ລາວກໍມີວ່າ ຊຸດຄົນມົ້ງເນາະ ອັນນີ້ເນາະ. ທາງເໜືອ. ຫຼາຍຮ້ານ ເຫັນຄົນຕ່າງປະເທດເຂົາເຈົ້າມັກເອົາອັນນີ້ພາຍ. ນີ້ຄຳເດີຊັນ ເດ້ພໍ່ ລອງຈັກກອກບໍ່? ປາໂທ້. ບອງຫຍັງນີ້ເກາະ? ກຳລັງເສືອໂຄງ. ກຳລັງເສືອໂຄງ. ຕ້ອງການກຳລັງບໍ່ພໍ່? ພິກໄທ. ເອີ ພິກໄທສົດ. ໄທສົດ. ໂອ້ ອັນນີ້ເດ້ ຖົງເທົ່າໃດແບບນີ້? ນີ້ນະ ຖົງລະ 200,000 ກີບ. ໂອ້ ກາເຟປາກຊ່ອງອະ. ສົມດາກຈຶ້ງເດ້. ແມ່ນ. ອັນໃດດາກຈຶ້ງ? ເອີ ສົມມາແຕ່ດາກຈຶ້ງ. ໂອ້ ເຮົາບໍ່ມີ ມີແຕ່ສັ່ງມາໃຫ້. ໂດນໆເທື່ອຈັ່ງ ກໍຈະປູກຫຼາຍເລີຍ. ສົມນີ້ຫວາ? ສົມ. ພໍ່ບໍ່ເອົາຈັກກອກຕິ? ເອົານີ້ພໍ່ ຈັກກອກບໍ່? ນີ້ນະ ເມົາຄັກເດ້ເນາະ. ກິນຫຼາຍກໍເມົາ. ອັນນີ້ແມ່ນຊາຫວາ? ໂດຍ ອັນນີ້ເປັນຊາຫຍັງ? ຊາມາແຕ່ໃສນີ້? ຊາບ້ານເຮົານີ້. ເທົ່າໃດບັດນີ້? ຕົວນີ້ກະປຸກໜຶ່ງ 220,000. ນີ້ນະ ຖົງໜຶ່ງ 50 ຕົວນີ້ສາມໃບກັບຍອດ. ອັນນີ້ 100,000 ກີບ ສາມໃບກັບຍອດຄືກັນ. ແບບໃດກໍສາມໃບກັບຍອດ? ອັນນີ້ແມ່ນ ສາມໃບ ອັນນີ້ໃບດຽວ ຍອດດຽວ. ອັນນີ້ແມ່ນພິກໄທຫຼືພິກລາວ? ພິກໄທ. ພິກລາວຕິ ເຈົ້າບໍ່ໄດ້ຄົນລາວ. ພິກລາວ. ປູກຢູ່ລາວແຕ່ວ່າພິກໄທຢູ່ເນາະ. ໂດຍ. ນີ້ໃໝ່. ພໍ່ບໍ່ໄປກິນຈັກອັນຫວານີ້? ໂອ້ ອັນນີ້ກໍພິກໄທ. ອີ່ຫຼີເນາະ ກິ່ນມັນເນາະ. ຫອມລະບອກໃໝ່. ກິນ ໂອ້ ໄປດັງໄຟ ຕຳດີຂະໜາດ ແປກວ່າ. ມັນດີຂະໜາດເນາະ. ສາຍກາເຟນີ້ເຂົາເຈົ້າມັກຂະໜາດ ກາເຟປາກຊ່ອງເນາະ. ເຮົາລະກິນວ່າຊັ້ນ ໂຕສັ່ນເຍືອກໆໆ ເຫື່ອກໍແຕກ ນອນກໍບໍ່ຫຼັບ. ແມ່ນ ເຮົາກິນນີ້ຕ້ອງວ່າສັ່ນຍຶກໆໆເລີຍເດ້. ຫົວໃຈສັ່ນພຸ້ນລະລາງຄົນ. ສັ່ນລະເຫື່ອແຕກບາດນັ້ນ. ກາງຄືນນີ້ຢ່າຫວັງຊິໄດ້ຫຼັບ ສອງເທື່ອລະເຄີຍກິນ ກໍເລີຍວ່າເຊົາເລີຍ ບໍ່ກ້າກິນກາເຟເລີຍ. ອັນນີ້ກໍລອງເບິ່ງ. ພໍ່ນີ້ກິນກ່ອນນອນກໍໄດ້. ເຫື່ອສັ່ນເລີຍ. ກິນກ່ອນນອນກໍຫຼັບ. ກິນກ່ອນນອນກໍຫຼັບຄືເກົ່າ. ເອີ ບໍ່ໄດ້ແນວພໍ່ເນາະ. ເອີ ມາຕ້ອມບໍ່ໄດ້ແນວ ມາຕ້ອມຄືເຫັນມັນກິນ. ແຕ່ວ່າຕ້ອມທີ່ໄດ້ແນວ. ບາຍກໍວ່າກິນບໍ່ໄດ້. ແມ່ກໍກິນບໍ່ໄດ້. ແມ່ກິນບໍ່ໄດ້ ທີ່ແມ່ ຢາກຄ້າຍໆກັນຊັ້ນວ່າ. ຄ້າຍໆຄືກັນຢູ່. ເອີ ກໍຄືຢູ່ລະບໍ່ນີ້ ໂຕເທົ່າໃດນີ້? ຄືຢູ່ບໍ່? ພື້ນເທົ່າໃດ? ຕົວນີ້ 220,000. ບໍ່ມີແຫວນແຍງ. ເດ້ແຫວນນະ. ມັນແຍງຂ້ອຍນີ້ກໍໄດ້. ພໍດີຢູ່ກໍ ໃຫ້ແຍງໃຫ້ພໍ່ເບິ່ງແລ້ວກໍແລ້ວ ພໍ່ວ່າງາມກໍງາມ. ຂອງຜູ້ຊາຍກໍມີຈ້ະ. ບໍ່ ຜູ້ຊາຍເປັນຜູ້ນຸ່ງ. ແບບໃດຂອງຜູ້ຊາຍ? ເພື່ອຈະໄດ້ ກະດຸມເນາະ ອັນນີ້ເນາະ. ແມ່ນເປັນສິບເລີຍແຫຼະ. ມັນເທື່ອຢາກໄດ້ຄູ່ກັນເນາະ. ເອີ ແມ່ນແຫຼະ. ເພາະວ່າຕົວນີ້ໄດ້ທັງຍິງທັງຊາຍ. ແມ່ນບໍ່? ແມ່ນ. ພໍ່ກໍຢາກໄດ້ຄູ່ແມ່ວ່າຊັ້ນ. ເຄິ່ງຊາຍເຄິ່ງຍິງໄດ້ນຸ່ງຕົວໃດ? ເດ້ ເອົ້າ ໄດ້ ບໍ່ເປັນຫຍັງ. ຫຍອກໂລດຫຼີ. ໂດຍ ຊິເປັນຫຍັງ. ຫຍອກໂລດ. ເດ້ ລອງໃສ່ເບິ່ງ. ໂດຍ ໄດ້ ໄດ້ ບໍ່ເປັນຫຍັງ. ໃສ່ໄປນີ້ກໍໄປຢູ່ແຖວອາເມລິກາໃຕ້ພຸ້ນແຫຼະ ໄປນຳກັນໄດ້ໂລດ. ເອົາຕົວນີ້ໃຫ້ພາຕຳນີ້ ລາຍດຽວກັນ. ເອື້ອຍໃສ່ 10 ບໍ່? ມາລອງໃສ່ ລອງໃສ່. ກົບໃສ່ 10 ບໍ່ໄດ້. ຄືວ່າແມ່ນຫຍັງ ກົບໃສ່ 10 ເນາະ. ໂອ້. ໜາວມາກໍຈັ່ງຊີ້ ມັນໜາວມາກໍຈັ່ງຊີ້. ແມ່ນ ກໍງາມຢູ່ເກາະ. ມີແຕ່ສີດຽວນີ້ຫວາ. ອັນຕົວນີ້ມັນມີສາມສີ່ສີນີ້ລະ. ບໍ່ປານໃດ. ງາມຢູ່ ໃສ່ໄປຄູ່ແມ່ໄດ້ແມ່. ມັນເປັນຜ້າເອກະລັກຂອງຊົນເຜົ່າ. ເຜົ່າຫຍັງລະ? ຕົວນີ້ເຜົ່າກະຕູ. ເຜົ່າກະຕູ. ໂອ້ ກະຕູນີ້ເນາະ. ເຮົາເຜົ່າຫຍັງເຮົານະ? ເຮົານີ້ຫວາ ເຜົ່າມົ້ວຊົ່ວ. ເຜົ່າກະຕີເຮົາຫັ້ນນະ. ໝາກໄຂ່ເດເມຍຊິວ່າ. ຫ້າໜ່ວຍ 20. ເອົາ 10. ເອົາ 10. ມັນເປັນໃດ ມັນອອກມັນໆຫວາ? ໂອ້ ມັນຄືບັກພ້າວນີ້ນະ. ເອົາໄປຕຳແຈ່ວໄດ້ບໍ່? ມັນ ແນວເຂົາກິນເລ່ນຄືບັກຖົ່ວດິນນີ້ນະ. ກິນຄືບັກຖົ່ວດິນ. ໂອ້ຍ ກ່ຽວໄດ້ແມ່ສຸກ ເອົາໄປຕຳແຈ່ວບໍ່ເດ້. ມັນ ນ້ຳເຜິ້ງຫັ້ນ ນ້ຳເຜິ້ງແທ້ຫວາ? ແມ່ນ ນ້ຳເຜິ້ງນ້ອງຊາຍເພິ່ນໄປເອົາເອງນະ. ບໍ່ ນ້ອງຊາຍເພິ່ນໄປເອົາເອງ. ພໍດີເປັນແສນສີ່ ຕົວນັ້ນແສນໜຶ່ງ. ເອີ ຕົວນັ້ນແສນ. ເອົາໄປ ຊີມເບິ່ງເດ້. ເອົາໄປເຮັດນ້ຳເຜິ້ງບັກນາວໂຊດາ. ບໍ່ ບໍ່ເອົາ ເອົາມື ເອີ ຊີມເບິ່ງ. ເປັນໄງ? ເອົາຄ່າທາງ ເອົາເງິນນ້ອຍທອນເອົາໄປຄ່າທາງເມືອ. ມັນ ອ້າວ ໝົດຫຼາຍໄປພຸ້ນນະ. ເທົ່າໃດ? ອັນນັ້ນເດ້. ເທົ່າໃດນີ້? ແສນໜຶ່ງ. ແສນພຸ້ນນະ. ອັນນີ້ນີ້ 200,000. ໂອ້ ຢູ່ບ້ານຊື້ບໍ່ມາກັນ ຢູ່ບ້ານກໍແພງຄືຫຍັງ. ອັນນີ້ເຂົາປູກຢູ່ລາວ ເຂົາໜ່ວຍບໍ່ງາມເຂົາຢູ່ ປູກຢູ່ນີ້. ປູກຢູ່ປາກຊ່ອງນີ້ຫວາ. ໂອ້ ແພງອັນນັ້ນນະ. ແພງບໍ່? ເຈົ້າວ່າແຊບບໍ່ຊັ້ນ? ເປັນໂລ ໂລ 200,000. ເອີ ຢູ່ບ້ານຂ້ອຍ No, it's a macadamia. Ah, macadamia. Yeah, macadamia from Laos. From Laos. They grow here. Ah, macadamia. They grow from here. Yeah. Yeah. Same almond? Ah, yes. It's same like almond, almond? Something like that. I think it tastes tastier than almond. Ah, c'est good. C'est la macadamia. Macadamia. C'est la macadamia. Ah, thank you, ma'am. Okay. Thank you. Nice. Nice. It's nice. Et ça, c'est vendu combien, là ? Ils les vendent comme ça ? How much is with the You speak French ເພິ່ນວ່າ ແສນກີບເນາະ ສັ່ງນີ້ ແສນກີບເນາະ 100,000 ມາຄາເດເມຍ ບັກແພງບໍ່ເອີຍ ຖົງລະແສນພຸ້ນນະ. ຖົງລະແສນເດ້. ອ້າໂທ້ ອັນໂຕບໍ່ປອກຫັ້ນ ກິໂລ 200,000 ໂຕເປັນໜ່ວຍຢູ່ຫັ້ນນະ. ຢູ່ບ້ານຂ້ອຍຫັ້ນກິໂລໜຶ່ງ ແຕ່ວ່າເຈົ້າຕ້ອງມີແນວໜີບມັນໄດ້ບັດນີ້ 30 ໂດລາ ກິໂລໜຶ່ງ ຂອງໜ່ວຍໃຫຍ່ກວ່ານີ້. ເປືອກມັນແຂງເຕີບບໍ່? ຢ່າຊະ ກິນອັນນັ້ນກ່ອນຊະ. ໄປບົດໃສ່ອັນນັ້ນເຄ້ກນະ. ອັນນີ້ກໍຍັງຄືໝາກກູເນາະ. ຈັບເອົາ ຈັບເອົາ. ກິນອັນນັ້ນ ສັນຄໍໝູ ເອົາ ພໍຈັບເອົາ. ມັນມັນດີນະ. ເອົາໜ້ອຍໜຶ່ງ. ໃນໜ່ວຍມັນເປັນໄງ ຖ້າເຂົາເຈົ້າປວກດຳໆ. ແພງເນາະ ແພງ ແພງວ່າ. ເຫັນຢູ່ແຄມທາງເຂົາຂາຍ 150,000 ຢູ່ນີ້ເຂົາເຈົ້າຂາຍ 200,000 ຊື່ ໆ. ກິນອັນນັ້ນເດ້ ກິນອັນນັ້ນ ຂຽດຍ່າງຫັ້ນ ມີວິຕາມິນຫຼາຍຄືກັນ ເສີມສ້າງກະດູກພ້ອມ. ອັນໃດ? ຮະ ຂຽດແຫ້ງນະ ການກະດູກ. ເອົ້າ ບຳລຸງຕົວະ. ໂນເວ. ມັນມີແຕ່ກະດູກ. ໂນເວ. ອ່ະ ກ້ອຍນີ້ມານຳກັນ. ມັນກະແຊບເດ້ ຂຽດນະ. ເປັນເມນູອື່ນລູກບໍ່ກິນໄດ໋ ຄັນວ່າເຮັດອັນຕາກແຫ້ງລະປີ້ງນີ້ກິນຢູ່ ແຊບ. ເຂົາຂາຍເຄື່ອງອັນນີ້ນະ ຂາຍເຄື່ອງວົນໄປ. ອັນນີ້ເດ້ ອີຫຍັງ ອັນນັ້ນບໍ່ແມ່ນເນາະ ຂະໜົມຊັອກໂກແລັດ ມາໃຫ້ເຈົ້າ. ແຂງເນາະ. ແຂງ. ແຂງບໍ່? ທຳມະດາບໍ່ແຂງ. ມັນແຂງອີກນະ. ຂອງພຸ້ນບໍ່ແຂງ. ໂກໂກ້ບໍ່ແຂງ. ໂອ້ຍ ຍຳນີ້ແຕກ. ອັນນີ້ແຂງ. ກິນແລ້ວອ້ວນແລ້ວ ກິນຫຼາຍ ບໍ່ອ້ວນຕິໝາກນີ້. ໄປ ລຸຍຕໍ່ທາງໃໝ່ບາດນີ້. ຄົບເຊັດແລ້ວແຫຼະ ຕາດນັ້ນບໍ່ໄປແລ້ວຊິ ຕາດນັ້ນນະເນາະ. ເຮົາໄດ້ເຫັນຕາດອັນນີ້ລະ ເຮົາຢາກໄປຢູ່ບໍ່? ອ່ະ ທຸກຄົນເນາະ ເອົາໄວ້ເຈີກັນຄລິບໜ້າທຸກຄົນ. ມາຮອດຕາດຟານຄັ້ງແລກທຸກຄົນ ແຕ່ບໍ່ໄດ້ຂີ່ສິບລ້ອດອກ ຂີ້ຢ້ານເນາະ. ໄວ້ເຈີກັນຄລິບໜ້າທຸກຄົນ. ເບິ່ງ ນ້ຳເຂົາບໍ່ອັ້ນ ເຂົາເຮັດອັນນີ້ໄວ້. ຄັກອີ່ຫຼີ.